ສອງ ສາມ ສີ່ ຫ້າ ຫົກ ເຈັດ ແປດ ເກົ້າ 10 ໂອ້ ຈຸດ 11 ພຸ້ນບໍ່? 11 11 ເບິ່ງຫັ້ນ. ຕິດເສົາອັນນີ້ໜ້ອຍເດ້ພີ່ນ້ອງເອີຍ ມັນຊິໃຫຍ່ເບິ່ງ. ຕິດເສົາແມ່ນຢູ່ ສີ່ຫຼ່ຽມນີ້ໜ້ອຍເນາະ. ໂດຍ. ລົມພັດນີ້ຊິບໍ່ເປື້ອນບໍ່? ມັນສັ່ນເລີຍ. ສັ່ນເລີຍ? ໂດຍ. ອາດຈະໄປຢູ່ໃສບັດນີ້? ບໍ່ຮູ້ໃສ. ຢູ່ນີ້. ໂດຍ. ໂດຍ. ເງິນທາງພໍ່ຮັກນ້ອງສາລີເດີ. ໂດຍ. ຕົວນີ້ບໍ່ແມ່ນ. ໂຕ ພີ່ນ້ອງເອີຍເນາະ ແວະມາຫາທາງນ້ອງຮາງກ່ອນ ພີ່ນ້ອງເອີຍເນາະ ນ້ອງຮາງ ເອື້ອຍຂອງນ້ອງຮານ ພີ່ນ້ອງເອີຍເນາະ ບ້ານນ້ອງສາລີ ອ້າວ ພີ່ນ້ອງເອີຍເນາະ ກາບທັກທາຍສະບາຍດີ ສະຫວັດດີເດີ ພໍ່ແມ່ພີ່ນ້ອງເໝິດສູ່ໆຄົນ ບໍ່ວ່າຈະເປັນ FC ຝັ່ງລາວຝັ່ງໄທ ຕ່າງປະເທດ ກໍຍິນດີຕ້ອນຮັບເຂົ້າສູ່ຊ່ອງບ່າວນົງຄືເກົ່າຄືເດີມ ພໍ່ແມ່ພີ່ນ້ອງເອີຍເນາະ ມາຫາທາງນ້ອງຮາງເພິ່ນ ສະບາຍດີ. ໂດຍ ສະບາຍດີນຳບ່າວ. ໂດຍ. ໂດຍ ສະບາຍດີຜູ້ໃຫຍ່ໃຈບຸນ. ໂດຍ. ໂດຍ ສະບາຍດີ FC ທຸກທ່ານ ຫຼືວ່າຢູ່ໃນລາວ ແລະ ໄທ ແລະ ຕ່າງປະເທດ ກໍຂໍສະຫວັດດີສະບາຍດີເບິດສູ່ຄູ່ສູ່ຄົນ. ໂດຍ. ບໍ່ໄດ້ໄປໃສບໍ່ມື້ນີ້? ໂດຍ ຝົນຕົກແຕ່ເຊົ້າ. ຕົກແຕ່ເຊົ້າ. ໂດຍ. ນ້ອງຮານຢູ່ບໍ່? ຢູ່. ເຮັດຫຍັງ? ໜຶ້ງເຂົ້າ. ກຳລັງໜຶ້ງເຂົ້າ. ໂດຍ. ບໍ່ໄດ້ໄປຊ່ອຍງານເຂົາບໍ່? ບໍ່. ໄປຄືນນີ້ນີ້? ບໍ່. ເປັນຫຍັງ? ເປັນໄຂ້. ໂອ້ ບໍ່ສະບາຍ. ໂດຍ. ໂອ້ ພໍດອກເຫັນ ເປັນຫວັດ. ເປັນຫວັດ. ໂດຍ. ຕອນເຊົ້າບໍ່? ສາລີເຊົ້າເລີຍ? ບໍ່ໄດ້ເຊົາ ແຕ່ວ່າໄປ. ມີເອື້ອຍລະໄປ ເຂົາບໍ່ໄດ້ໄປ. ມີເອື້ອຍ. ໂດຍ. ເຈົ້າຈະໄປນອນພຸ້ນ? ໂດຍ. ເພິ່ນນອນຜູ້ດຽວຢູ່ຫ້ອງ. ນອນຜູ້ດຽວຢູ່ຫ້ອງ? ໂດຍ. ອໍ ສາລີໄປພຸ້ນ. ໂດຍ. ສອນສວນເດ ປອບໃຈເພິ່ນ. ປົກກະຕິແຫຼະ ກະໄປໃຫ້ກຳລັງໃຈເພິ່ນແລກໆ ພີ່ນ້ອງເອີຍເນາະ ໝູ່ຄູ່ເຮັດຈັ່ງໃດ ມາ ສະບາຍດີນ້ອງເພິ່ນ. ໂດຍ ສະບາຍດີນະບ່າວນົງ. ໂດຍ ສະບາຍດີເອື້ອຍຮາງ. ໂດຍ ສະບາຍດີພໍ່ແມ່ພີ່ນ້ອງ ແລະ ຜູ້ໃຫຍ່ໃຈບຸນທຸກທ່ານ ແລະ ຜູ້ໃຫຍ່ໃຈບຸນທຸກທ່ານ ແລະ FC ທຸກຄົນ ຫຼືວ່າຢູ່ໃນລາວ ຝັ່ງໄທ ແລະ ຕ່າງປະເທດ ແລະ ຄົນຢູ່ໃນບ້ານ ຂໍສະຫວັດດີສະບາຍດີເດີ ເບິດສູ່ຄູ່ສູ່ຄົນ. ເນາະ ນີ້ເນາະ ຫຍັບມານີ້ເລີຍ ເອົາໄປສົ່ງສະການກັນເນາະ. ໂດຍ ໂດຍ ຕອນເຊົ້າ. ເນາະ ຝົນລິນແຕ່ເຊົ້າບໍ່ຢູ່ນີ້ ຫຼືວ່າແຕ່ຄືນນີ້? ຕົກແຕ່ ຄືນນີ້ນະ. ກໍສ່ຳກັນນັ້ນແຫຼະ ພີ່ນ້ອງເອີຍເນາະ ບ່າວນົງ ບ້ານບ່າວນົງກໍຄືກັນ ຕົກແຕ່ຄືນນີ້ ຝົນຕົກ ລິນເລີຍ ເພິ່ນວ່າພາຍຸເຂົ້າ ເພິ່ນວ່າລາວໃຕ້ ລົງຝົນແຮງ ເທິງຝົນເທິງລົມ ຢູ່ນີ້ບໍ່ມີບໍ່ລົມ? ລົມຢູ່. ລົມຄືກັນ. ໂດຍ ໂດຍ ແຕ່ວ່າບໍ່ແຮງປານໃດ. ຈັກມື້ລະເປັນໄຂ້? ແຕ່ນ້າບ່າວມານີ້ ມາໃຫ້ເງິນ. ອໍ ບໍ່ທັນເຊົາ. ໂດຍ. ເອົາ ສາລີຄືແຄແນ່ເນາະ ແຄແນ່ ແຕ່ວ່ານອນໃກ້ກັນບໍ່ເປັນຫຍັງເນາະ ຖືວ່າ ບໍ່ເປັນຫຍັງ. ນັ້ນ ພູມຕ້ານທານນ້ອງສາລີ ຖືວ່າໄດ້ ພີ່ນ້ອງເນາະ. ໂດຍ. ບໍ່ຕິດຫວັດງ່າຍ ແມ່ນ. ໂດຍ. ແຕ່ນ້ອງຮາງນີ້ບໍ່ແຂງແຮງ. ໂດຍ. ເປັນຄົນອ່ອນເພຍ ວິທີແກ້ບອກໝູ່ໄດ້ຢ່າງນີ້ເນາະ ແຕ່ບ່າວນົງນີ້ແກ້ບໍ່ໄດ້ ແຕ່ຊິບອກນ້ອງນຸ່ງນີ້ໄດ້ ວິທີແກ້ຄືນອນໃຫ້ພຽງພໍເດີ. ໂດຍ. ບໍ່ໃຫ້ນອນເດິກ. ໂດຍ. ແລ້ວກະກິນວິຕາມິນຊີ ເຂົ້າໃຈບໍ່? ໂດຍ. ຊື້ໂອລາໂຊນເດ້ ໂອເລດີ. ໂດຍ. ຊື້ຕົວນັ້ນລະໃສ່ນ້ຳນະກິນ ແລ້ວກະຢາດີຫວັດນີ້ກິນຫຼາຍກໍບໍ່ດີເດີ. ໂດຍ. ຄືບ່າວນົງກິນນັ້ນແຫຼະ ມັນບໍ່ດີຫຍັງພີ່ນ້ອງ ຖ້າຢູ່ເຮືອນກໍດີ ແມ່ນບໍ່? ໂດຍ. ຖ້າສົມມຸດໄປວຽກໄປງານນີ້ ອັນຕະລາຍເດ້ ຫຼັບໃນເດ້ ອັນຕະລາຍເດ້ ຢາດີຫວັດເນາະ. ບໍ່ຮົ່ວບໍ່? ມັນກະເບື້ອງນັ້ນ ໃນບັດນີ້ ເຍາະຫົວ. ບໍ່ຮົ່ວ. ນັບເຊື່ອເປັນຕາເບິ່ງນະເດ້. ອັນຕົວລະ ຮະ? ກູກໍເຮັດປະເນາະ. ເຂົ້າຢູ່ບໍ່? ມັນຮົ່ວຢູ່ບໍ່? ຮົ່ວ. ເອົາ ຮົ່ວຫຼາຍ. ຮົ່ວບໍ່? ອໍ ອັນນັ້ນກໍບໍ່ໄດ້ ມັນເດັກຕິດຢູ່. ທາງຫັ້ນ ມັນບໍ່ຮອດບໍ່ນະ? ອີຫຍັງ? ມັນບໍ່ຮອດບໍ່ນະ? ຄືຫຍັງ? ເຍາະ ກາຕະກີຕົກ ໂອ້ຍ ອັນນັ້ນກາງລາວ. ມັນຈະບໍ່ພາສາລາວປານໃດ. ກູກໍໄດ້ເຂົ້າໃຈ. ເພິ່ນບໍ່ເຂົ້າໃຈພາສາລາວປານໃດພີ່ນ້ອງ. ໂດຍ. ດຽວນີ້ລະຈັ່ງຫຍັງເພິ່ນວ່າ ທາງນ້ອງຫ່າງ ນ້ອງຫຍັງ ນ້ອງຫຍັງ ຊື່ຜູ້ໜຶ່ງ ເອື້ອຍ ນ້ອງໂຮນ ນ້ອງໂຮນເນາະ. ໂດຍ. ເພິ່ນຈຶ່ງບໍ່ເຂົ້າກ້ອງພີ່ນ້ອງເນາະ. ເພິ່ນເວົ້າພາສາລາວບໍ່ເກັ່ງ. ແຕ່ດີແທ້ໃຫ້ເຂົ້າໝົດເດີ. ຖ້າເວລາລະບ່າວຖ່າຍ ຍິນບໍ່? ໂດຍ. ມີພໍ່ ມີແມ່ ມີອ້າຍ ມີເອື້ອຍ ມີນ້ອງ ເຂົ້າໝົດດີ ຍິນບໍ່? ໂດຍ. ທາງຜູ້ໃຫຍ່ເພິ່ນຢາກເຫັນໃດ໋. ຄືນ້ອງສາລີນີ້ບໍ່ມີການປິດບັງ ຈັກບໍ່? ເຫັນໝົດ ນ້ອຍໆ ນີ້ເຫັນໝົດເນາະ. ໂດຍ. ບໍ່ມີຫຍັງນະ. ຜູ້ໃຫຍ່ເພິ່ນອັນນັ້ນ ເພິ່ນຈຶ່ງຢາກຊ່ອຍພີ່ເນາະ. ໂດຍ. ຄືເລື່ອງດິນນີ້ແຫຼະພີ່ນ້ອງເນາະ. ເລື່ອງດິນນີ້ເພິ່ນໄດ້ແລ້ວດິນ ແຕ່ວ່າເລື່ອງເຮືອນນີ້ ນ້ອງຫານເນາະ ນ້ອງຫານ. ໂດຍ. ຈັກຊິເຮັດຈັ່ງໃດ ລະບ່າວກໍຊ່ອຍສຸດຄວາມສາມາດ ແລ້ວມາອັບເດດພີ່ນ້ອງເນາະ. ແຕ່ວ່າບຸນຟ້າບໍ່ເປີດ ເຮັດຈັ່ງໃດ ແມ່ນບໍ່ສາລີ? ໂດຍ. ແລ້ວແຕ່ທາງຜູ້ໃຫຍ່ເພິ່ນ ແຕ່ວ່າມັນຍາກ ຈັກບໍ່? ໂດຍ. ແຕ່ບຸນນ້ອງເລີຍເດີ. ໂດຍ. ຜູ້ໃຫຍ່ເພິ່ນ ອັນຢາກຊ່ອຍເພິ່ນກະເຂົ້າມາຫາເອງພີ່ນ້ອງເນາະ. ເພາະບ່າວນົງບໍ່ໄດ້ຂໍເດ້ ບໍ່ໄດ້ຂໍຂຶ້ນຂໍຫັ້ນຂໍນີ້ເດ້. ຄືດຽວນີ້ບ່າວນົງກະອັບເດດນ້ອງກະເດີຍເດ້ ແຕ່ວ່າກະຄືກັນກັບນ້ອງຫ່າງນີ້ ນ້ອງຫ່ານແບບດຽວ ຄອບຄົວນ້ອງຫ່າງ. ໂດຍ. ນ້ອງຫ່ານ ນ້ອງກະເດີຍກະບໍ່ມີພີ່ນ້ອງເນາະ. ກະອີ່ຕົ້ນນັ້ນແຫຼະ ເຮັດຈັ່ງໃດ? ນີ້ກະໝົດແລ້ວເດ້ແມ່ນບໍ່ສາລີເນາະ? ໂດຍ. ມັນພັງໝົດແລ້ວແມ່ນບໍ່? ໂດຍ. ຄັນໄດ້ອີກ ມັນຊິມີຢູ່ຕິ ຄັນໄດ້ຄືຄັນໄດ້ອັນດຽວນະ. ຄັນໄດ້ອັນດຽວເນາະ. ໂດຍ. ແຕ່ມັນບໍ່ນັ້ນເນາະ ພີ່ນ້ອງເນາະ. ຕົວນັ້ນກະນ້ອຍໆແມ່ນບໍ່? ໂດຍ. ໃສ ຜັກກໍເກີດຢູ່ຕີນຄັນໄດແມ່ນບໍ່? ຜັກເກີດຢູ່ຕີນຄັນໄດບາດນີ້. ເສົານີ້ຄົບເລີຍແມ່ນບໍ່ ນ້ອງຫານ ນ້ອງຫາງ? ຄົບເສົາ. ຄົບບໍ່? ຄົບ. ຈັກເສົາ ຈະເບິ່ງນະ. ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ແປດ ເກົ້າ 10 10. ໂອ້ ຈຸດ 11 ເພິ່ນບໍ່? 11. 11 ກໍເອົາບໍ່ໄດ້ດອກເນາະ ສາລີເນາະ. ໂດຍ. ມັນນັ້ນເນາະ ມັນໂຄດແມ່ນບໍ່? ກໍໄປຄອບ. ແຕ່ຊິໄດ້ໂຕນີ້ນີ້ແຫຼະ ຊິໄດ້ໂຕຢູ່ໃນແມ່ນບໍ່ ສາລີ? ໂດຍ. ແຕ່ວ່າມັນບໍ່ມີຮອດບ່ອນຊິໄວ້ເນາະ ເຄື່ອງຈະເບິ່ງພີ່ນ້ອງເອີຍ ສະໝົດເລີຍຈັ່ງຊີ້ ຫ້ອຍຕະຫຼົງແຕງເລັງ ບໍ່ມີບ່ອນໄວ້ບໍ່? ບໍ່. ມັນຄາບໝົດບໍ່? ໂດຍ. ບໍ່ມີບ່ອນໄວ້ບ່ອນຫຍັງພີ່ນ້ອງເອີຍເນາະ ຫ້ອຍຕະຫຼອນຕະແລ່ນ ເຄື່ອງຂອງ ຍັງແຕ່ໄມ້ແປ້ນແມ່ນບໍ່? ໂດຍ. ໄມ້ແປ້ນນີ້ຢາກຄົບແລ້ວ ໄມ້ແປ້ນແມ່ນບໍ່? ໂດຍ. ໄມ້ປອກໄມ້ແປ້ນຄົບແລ້ວ ມັນເປັນໄມ້ເສັ້ນນີ້ ໄມ້ເສັ້ນນີ້ກໍ ໄມ້ຄາງນີ້ຄົບແລ້ວ ໄມ້ຄາງແມ່ນບໍ່? ໄປເດີແມ່ເດີ. ເປັນຈັ່ງໃດ? ບໍ່ມີແນວກິນແນວຢາກ. ບໍ່ມີແນວກິນ. ນີ້ໝາກນັ້ນແຊບເດ້. ມັນແຊບນະ. ເຈົ້າແກງໃສ່ຊີ້ນໝູ ກະດູກ. ບໍ່ມີ ບໍ່ມີແນວແກງ. ໂອ້ ເຮັດເຮືອນຄົວແລ້ວບໍ່? ໂອ້ ແລ້ວເດ້ເນາະ ເຮືອນຄົວ. ແລ້ວກໍຄືບໍ່ທັນໄດ້ແລ້ວ. ໄວອີ່ຫຼີລາວເຮັດ ພີ່ນ້ອງເອີຍເນາະ. ເບິ່ງໄດ້ຫົວຫັ້ນບໍ່? ເບິ່ງຫັ້ນ. ເບິ່ງນີ້ນີ້. ເບິ່ງຫັ້ນ. ຕີນເສົານີ້ນ້ອຍເດ້ພີ່ນ້ອງເອີຍ ມັນຊິໃຫຍ່ເບິ່ງ. ຕີນເສົາແມ່ນຢູ່ສີ່ຫຼ່ຽມນ້ອຍໆເນາະ. ໂດຍ. ລົມພັດນີ້ຊິບໍ່ເປື້ອນບໍ່? ມັນສັ່ນເລີຍ. ສັ່ນເລີຍ? ໂດຍ. ອາດຈະໄປຢູ່ໃສບັດນີ້? ບໍ່ຮູ້. ຢູ່ນີ້. ໂດຍ. ບໍ່ຢ້ານບໍ່? ຕິຢ້ານ ກໍໄດ້ຢູ່. ຢ້ານ. ໂດຍ. ຢ້ານ. ຈຳເປັນແນ່ເນາະ. ໂດຍ. ກໍຢູ່ໃນນີ້ແຫຼະ ພີ່ ພີ່ນ້ອງເອີຍເນາະ. ມັນເຮັດຈັ່ງໃດ ຊິໜີໄປໃສແມ່ນບໍ່? ໂດຍ. ໃນເຮືອນເນາະ. ໂດຍ. ອັນນີ້ກະວິດ. ໂດຍ. ມີແຕ່ຫົວ. ໂດຍ. ໄປໃສປອກນີ້? ພັງໝົດ. ພັງໝົດ. ໂດຍ. ໂອ້ ເພບໍ່? ໂດຍ. ຕະມິດຢູ່ໃສ? ຕະມິດຢູ່ ຢູ່ຫັ້ນ. ແມ່ນມັນເຕັມບໍ່? ໂດຍ. ມັນເຕັມແລ້ວກໍເອົາແຕ່ຫົວມາ. ໂດຍ. ຈັ່ງໃດ? ຂອງນ້ອງຄືກັນ. ມັນເຕັມ. ໂດຍ ເອົາປະເລີຍ ໃສ່ບໍ່ໄດ້ອີກ. ບໍ່ມີບໍ່ປອກ? ເຂົາບໍ່ໄດ້ໃຫ້ປອກບໍ່? ບໍ່. ຂຸດເອງ. ໂອ້ ມີແຕ່ຂຸດໆ ແລ້ວເອົາຕົວນີ້ມາກໍ່ໃສ່ເລີຍ. ໂດຍ. ໂອ້ ມັນກໍຊິຫຼຸບລົງເດ້ຄັນແນວນັ້ນ ມັນບໍ່ມີປອກເນາະ. ໂດຍ. ໂດຍ ແຕ່ກ່ອນເຮັດເອງ. ເກີນວ່າຍັງນ້ຳ ຫ້ອງນ້ຳແບບບໍ່ມີນ້ຳ ແມ່ນບໍ່? ໂດຍ ບໍ່ມີ. ແຖວບ້ານກັນດອນເຂົາເຮັດຫ້ອງນ້ຳແບບບໍ່ມີນ້ຳ ຊັ້ນນະ ຫ້ອງນ້ຳຊຶມ ແຕ່ວ່າຖ່າຍ ໂອ້ຍ ບ່າວເຂົ້າບໍ່ໄດ້ດອກ. ເງິນໃຜເຫ່ຍ? ບອກເລກເດ້. ເຕັນ ຈຳພຣະມາ ພຣະມານະ. ເລກອອກແລ້ວ. ເບິ່ງເລກອະ. ນີ້ 5,000 ພຸ້ນ. ມື້ນີ້ເລກອອກແລ້ວ ແມ່ນບໍ່? ໂດຍ. ບໍ່ແມ່ນຕິ ມື້ອື່ນພຸ້ນ. ເລກສິບ. ບໍ່ເຄີຍຊື້ເລກ ບໍ່ຮູ້. ຢູ່ບໍ່ຢູ່ກໍເຫັນເງິນພີ່ນ້ອງ. ດັກ ເງິນໃຜບໍ່ຮູ້. ຢາກແກ່ປະເລີນຳເງິນໂຊ. ຄັນເຂົາມາຖາມຈັ່ງໃຫ້ຄືນ. ຈັກເງິນໃຜ ເງິນໃຜ ຄັນວ່າເຂົານັ້ນກໍ ເຂົາຖາມກໍເອົາໃຫ້ຄືນເດີ. ໂດຍ. ຖ້າວ່າເຂົາຖາມເງິນຂ້ອຍໄດ້ເຫ່ຍ ໄປຖາມເຂົາວ່າໃຫ້ເຂົາຄືນ. ແຕ່ວ່າມີດອກຄົນຍ່າງທາງນີ້ນະ. ເປັນເງິນຜູ້ໃດພີ່ນ້ອງເອີຍເນາະ. ເອົາ ພື້ນຄືວ່າປະແນວນີ້ ນ້ອງຫາງ? ບໍ່ມີບ່ອນປະ. ຄືເກົ່າແລ້ວນີ້ ມັນຊິລຸກຢູ່ບໍ່? ໂດຍ ຄັນປະຢູ່ຫັ້ນຈັກໜ້ອຍປຽກ. ຮະ? ບັດຝົນຕົກລະປຽກ. ຝົນຕົກປຽກ. ໂດຍ. ເອີຍ ມັນກະຫົກໝົດແຫຼະເນາະ. ໂດຍ. ແນວນີ້ ຕີນນີ້ ເອົາໄວ້ເຄື່ອງພີ່ນ້ອງ ພາດເລີຍຕອນນີ້ ອ້ອມເຮືອນເລີຍເນາະ. ໂດຍ. ຈົນກໍຢ້ານສຸດເລີຍຈັກ. ອັນນີ້ເຮືອນຄົວບໍ່ວ່າດອກ ມັນຍັງຮົ່ວໝົດແຫຼະ ເຮືອນຄອເຮືອນຄົວ ພີ່ນ້ອງເອີຍເນາະ. ອັນດິນບ່ອນໃດເພິ່ນໃຫ້ດິນ? ຢູ່ນີ້ບໍ່ ຢູ່ພຸ້ນ? ຢູ່ຫັ້ນ. ຢູ່ຫັ້ນ. ໂດຍ. ທາງແລ້ວ? ບໍ່. ຍັງຖ້າທາງ? ໂດຍ. ມື້ໃດຊິທາງ? ເກັບກາເຟແລ້ວຫັ້ນບໍ່? ໂດຍ. ຖ້າເພິ່ນເກັບກາເຟແລ້ວຈຶ່ງຊິທາງ. ໂດຍ. ທາງກໍເຮັດເຮືອນນ້ອຍໆກ່ອນເວີຍ. ກະຕູບນ້ອຍ. ເສົາໄດ້ຫຼືບໍ່ ຕີນເສົາເດ? ໂຕນີ້ບໍ່ໄດ້. ຮະ? ໂຕນີ້ບໍ່ໄດ້. ຕີນເສົາເດ ຈະຮູ້ບໍ່ ຕີນເສົາ? ຕີນອາດຈະ ຫຶ? ກູຈາມາ ບໍ່. ຫຶ? ບໍ່ມີ? ບໍ່. ຕາຍ ກູຈາມ. ລາວບໍ່ຮູ້ພາສາລາວ. ກູສະອອນ. ໂຕນີ້ເສົາ ໂຕນີ້. ອັນນີ້ ນີ້ເສົາ. ໂດຍ ຕີນເສົາເນາະ. ເພິ່ນບໍ່ຮູ້ ບໍ່ຮູ້ຕີນເສົາ ພີ່ນ້ອງເອີຍ. ບໍ່ທັນມີແມ່ນບໍ່? ໂດຍ. ເພິ່ນມີຮອດຕີນເສົາເນາະ. ຕີນເສົາມັນບໍ່ມີ. ໂດຍ. ມີແຕ່ເສົາ ໂດຍ ແລ້ວກໍໄມ້. ເຮືອນຫຼັງເກົ່າຕອນປະ. ເສົາໃຜ? ໃຫ້ເຈົ້າ ໃຫ້ເຂົາບໍ່ນີ້? ເພິ່ນວ່າ ຢາກເຮັດ ໃຊ້ ໂດຍ. ເສົາສາລີໂຕນີ້. ໂດຍ. ແຕ່ເຮືອນຫຼັງເກົ່າຫັ້ນ. ໂດຍ. ມັນໃຊ້ກໍໄດ້ຢູ່ດອກ ມັນຄົດເນາະ ສາລີເນາະ. ໂດຍ ຄົດ. ມັນຄົດພີ່ນ້ອງໂຕນີ້ ແຕ່ວ່າຊິເຮັດ ໂຫນ ບໍ່ຕິຄົດ ຄົດເປັນຄົດ ແຕ່ຕົວລຸ່ມນີ້ຄືນີ້ ແມ່ນບໍ່? ໂດຍ. ໂອ້ຍ. ໄດ້ຢູ່ ຕົວລຸ່ມນີ້ໄດ້ຢູ່ ແຕ່ມອດບໍ່ກິນບໍ່ໃນນີ້ ປະໃນນີ້? ປວກບໍ່ກິນບໍ່? ກິນ. ກໍຢ້ານໄມ້ຢູ່ລຸ່ມ ປວກກິນບໍ່ຈັກແມ່ນບໍ່? ເຫັນວ່າຄືວ່າຂີ້ປວກຂີ້ຫຍັງເບິ່ງພຸ້ນ. ກິນ. ແຕ່ວ່າອະນາໄມຫຼາຍເທື່ອແລ້ວ. ອະນາໄມນີ້ບໍ່? ໂດຍ. ເອົາອອກເຂົ້າຫັ້ນ. ໂດຍ. ດີແທ້ ສັ່ນໄວ້ຢູ່ນັ້ນແຫຼະ ແບບສັ່ນເອົາ ຄືລາວສັ່ນ ຄືພໍ່ຈະສັ່ນຕອນນັ້ນ ເຈົ້າບໍ່? ໂດຍ. ໄປສັ່ນຫັ້ນໄວ້ເລື້ອຍໆ ພີ່ນ້ອງເອີຍເນາະ. ເອົາ ສາລີ ຈັບກ້ອງອ້າຍເດ້ ຊິມອບເງິນໃຫ້ທາງນ້ອງ ນ້ອງຮາງເພິ່ນ ພີ່ນ້ອງເອີຍເນາະ. ໂດຍ ທາງພໍ່ຮັກນ້ອງສາລີຫັ້ນແຫຼະ. ໂດຍ ເພິ່ນເຫັນວ່າເຈັບ ນ້ອງຫ້າງເຈັບບໍ່ສະບາຍພີ່ນ້ອງເນາະ. ໂດຍ ເງິນຈຳນວນນີ້ມອບໃຫ້ນ້ອງເພິ່ນ ເພິ່ນຢາກໄປເຮັດຫຍັງກໍເຮັດ ແລ້ວກໍຖ້າວ່າຢາກໄປ ອີຫຍັງ ເອີ້ນວ່າກິນທານນຳແມ່ນ້ອງຊອນກະສ່ຳໃດກໍໄດ້ ແມ່ນບໍ່? ໂດຍ 40 50 ແສນໜຶ່ງກໍແລ້ວແຕ່ນ້ອງເດີ. ໂດຍ ເພິ່ນວ່າ ເຫຼືອຈາກນັ້ນກໍເຈົ້າກໍຊື້ຢາແຫຼະມາກິນ ເພິ່ນວ່າ. ໂດຍ ຢ້ານເຈົ້າຕິດຫວັດກັນອີກຍາກ ບໍ່ເຊົາຈັກເທື່ອ ແມ່ນບໍ່? ໂດຍ ເຈົ້າບໍ່ເຊົາໄປນອນນຳສາລີ ສາລີກໍເປັນຕໍ່ ແມ່ນບໍ່? ແຕ່ວ່າເຈົ້າສາລີເຈົ້າເຊົາບັດເຈົ້າບໍ່? ສາລີເປັນ ບັດສາລີເຊົາ ເຈົ້າຕໍ່ ແມ່ນບໍ່? ໂດຍ ນີ້ສະຫຼັບໄປສະຫຼັບມາພີ່ນ້ອງເນາະ. ຫວັດນີ້ມັນກະຮັກສາຫັ້ນແຫຼະ ທຸກຄົນກະ FC ຄືກັນພີ່ນ້ອງເນາະ. ຊ່ວງນີ້ມັນຊ່ວງລະດູແບບມັນປ່ຽນຫັ້ນນະ ແມ່ນບໍ່? ອາກາດປ່ຽນພີ່ນ້ອງເອີຍເນາະ ມັນກະຊິເກີດເປັນຫວັດເປັນໄອ ແລ້ວກະໂລກໄພເຂົ້າມາຫຼາຍບາດນີ້. ຕອນຊ່ວງນີ້ແຫຼະ 11 12 ນີ້ມັນຊິຮອດລະດູຊິໜາວເດ້ບາດນີ້ ແມ່ນບໍ່? ໂດຍ ຮອດຍາມໜາວແລ້ວບາດນີ້. ຍາມໜາວແຮງ ບັດຍາມໜາວອາບນ້ຳແບບໃດແທ້ນີ້? ອາບເລີຍບໍ່? ໂດຍ ບໍ່ໄດ້ຕົ້ມນ້ຳຫຍັງບໍ່? ບໍ່. ອາບເລີຍ. ແລ້ວບ່າວຍອມແຫຼະ ຕ້ອງໄດ້ຕົ້ມແລ້ວ ນ້ຳໝໍ້ບັກໃຫຍ່. ຕົ້ມບໍ່? ໂດຍ. ລະບ່າວບໍ່ເຖົ້າກໍຢ່ານະ ເວົ້າລະບ່າວເຖົ້າເລີຍສາລີນີ້. ຊິມອບເງິນໃຫ້ນ້ອງ ນ້ອງຫ້າງກ່ອນພີ່ນ້ອງເອີຍເນາະ 500,000 ໄປຊື້ຢາ ແລ້ວກໍແລ້ວແຕ່ນ້ອງເພິ່ນໄປເຮັດບຸນເຮັດສິນນະ. ໜຶ່ງ ສອງ ສາມ ສີ່ ຄືຕິດກັນແນວນີ້. ໜຶ່ງ ສອງ ສາມ ຕິດ ຈະໄດ້ເງິນບໍ່ພໍຈະເນາະ. ໜຶ່ງ ສອງ ສາມ ສີ່ ຫ້າ ໂດຍ ເງິນທາງພໍ່ຮັກນ້ອງສາລີເດີ. ໂດຍ ໂຕນີ້ບໍ່ແມ່ນເງິນເດືອນດອກ ແມ່ນບໍ່? ໂດຍ ເພິ່ນຢາກໃຫ້ເດີ. ໂດຍ ບໍ່ແມ່ນເອົາໃຫ້ກ່ອນເປັນເງິນເດືອນທີ່ຈະໄປນອນ ບໍ່ແມ່ນເດີ. ໂດຍ ເພິ່ນເອົາໃຫ້ເຈົ້າໄປຊື້ຢູກຊື້ຢາແຫຼະ. ໂດຍ ແລ້ວກໍຊື້ກິນສົ່ງຢາກ ແລ້ວກໍໄປ ເອີ້ນວ່າກິນທານນຳແມ່ນ້ອງຊອນສ່ຳໃດກໍແລ້ວແຕ່ເຈົ້າເດີ. ໂດຍ ໂດຍ ນັ້ນແຫຼະ ມີແຕ່ຝາກຂອບອົກຂອບໃຈເພິ່ນ ເພິ່ນນັ່ງເບິ່ງຢູ່ ເພິ່ນຢູ່ສະຫະລັດອາເມລິກາແຫຼະ. ຂອບອົກຂອບໃຈເພິ່ນ ທັງພໍ່ຮັກນ້ອງສາລີ. ໂດຍ ຂອບບຸນຂອບຄຸນເດີ ທາງພໍ່ກໍຂໍໃຫ້ຢູ່ດີມີແຮງ ຄວາມເຈັບຢ່າສູ່ໄດ້ ຄວາມໄຂ້ຢ່າສູ່ມີ ປາດຖະໜາສິ່ງໃດຂໍໃຫ້ໄດ້ສິ່ງນັ້ນ ເຮັດວຽກທຸລະກິດຫຍັງກໍຂໍໃຫ້ລາບລື່ນ ນອນຫຼັບໃຫ້ໄດ້ເງິນໝື່ນ ນອນຕື່ນໃຫ້ໄດ້ເງິນແສນ ສາທຸ. ໂດຍ ສາທຸ ພີ່ນ້ອງເອີຍເນາະ. ພີ່ນ້ອງເອີຍເນາະ ຈັກນາທີສາລີ? 18. ໂອເຄ ພີ່ນ້ອງເອີຍເນາະ ບ່າວນົງກະຊິເດີນທາງໄປພຸ້ນແຫຼະ ໄປຫານ້ອງອາຊອນກ່ອນ. ໂດຍ ຊິໄປນຳບໍ່? ແຕ່ເຂົາເປີດເພງບໍ່? ເຂົາບໍ່ເປີດຕິ? ງານດີເນາະ. ໂດຍ ກໍເຮົາກໍບໍ່ຖ່າຍ ເຮົາກໍທຳມະດາພີ່ນ້ອງເນາະ. ງານກອກ ໂດຍ ງານດີ ງານກຳ ຄືມັນກໍຕ້ອງໄດ້ຫຼິ້ນແຫຼະຕອນນັ້ນຫັ້ນນະ ແຕ່ເຮົາກໍບໍ່ຖ່າຍ ເຮົາຫຼິ້ນໄປທາງໃໝ່. ກໍຖ່າຍ ບໍ່ກໍເອົາໃຫ້ນ້ອງມາຢູ່ບ່ອນນີ້ກໍໄດ້ ເພິ່ນນັ່ງບ່ອນນີ້ ເຮົາກໍຊິມອບເງິນໃຫ້ນ້ອງເພິ່ນ ຢ່າງນີ້ເນາະ. ທ້າຍສຸດນີ້ ບ່າວນົງກະ ກ່ອນໝົດກະກາບຂອບພະຄຸນທາງພໍ່ຮັກຢູ່ສະຫະລັດອາເມລິກາເດີ ທີ່ໃຫ້ທາງບ່າວນົງມາເປັນສະພານບຸນໃນຄັ້ງນີ້. ກໍຂໍໃຫ້ທາງພໍ່ຈົ່ງຢູ່ດີມີແຮງ ເອີ້ນວ່າປາດຖະໜາສິ່ງໃດຂໍໃຫ້ໄດ້ສິ່ງນັ້ນດັ່ງສົມປາດຖະໜາ. ຄວາມເຈັບຢ່າໄດ້ ຄວາມໄຂ້ຢ່າຊິມີ ຂໍໃຫ້ຮັ່ງໃຫ້ມີ ຂໍໃຫ້ລ່ຳໃຫ້ລວຍ ເຮັງໆ ປັງໆ ຕະຫຼອດປີຕະຫຼອດຊາດເດີ ຢ່າເຈັບຢ່າຈົນ ພ້ອມຄອບຄອບຄົວ ສາທຸ ພີ່ນ້ອງເອີຍເນາະ. ທ້າຍສຸດນີ້ ບ່າວນົງຂໍຈົບພຽງເທົ່ານີ້ກ່ອນ ພົບກັນໃໝ່ຄລິບໜ້າ. ຄລິບນີ້ຂໍກ່າວຄຳວ່າ ສະບາຍດີ ພີ່ນ້ອງເນາະ. ໃຫ້ສາລີເປັນມືກ້ອງ. ໂດຍ ໂດຍ ບາຍບາຍ.